ອໍ ມາອັດກັນຂະໜາດແທ້. ໂອ້ຍ ເນາະ ຖ້າມີເງິນມື້ໃດກໍເພິ່ນຊິຂຶ້ນມື້ນັ້ນ. ໂດຍ. ຖ້າມີເງິນ 5 ລ້ານ 6 ລ້ານນີ້ 10,000 ເນາະ 10,000 ບາດ ເພິ່ນມີເພິ່ນກໍຊິໄດ້ຂຶ້ນ ຖ້າບໍ່ມີກໍເຮັດໃດ? ກໍເຮັດແລ້ວ ໄປຢືມໝູ່ກ່ອນ ແບບວ່າຢາກໃຫ້ມັນໄວນະ ແບບອີກຢ່າງຢ້ານວ່າເຮົາຊິເຈັບຫັ້ນນະ. ໂດຍ ບໍ່ຫຼາຍກະຊິຂຶ້ນກະຖ້າບ່າວຕຽງລົງມາ. ໂດຍ. ເພິ່ນມາແລ້ວຂຶ້ນເລີຍ. ມື້ໃດເພິ່ນມາ? ກະບໍ່ຮູ້ກັນແຫຼະ ອ້າຍກະ ເພິ່ນຍັງມາແຕ່ລ່ອງແຈ້ງ ເພິ່ນເມື່ອຍເດ້ ເມື່ອຍແລ້ວເພິ່ນກໍຕ້ອງພາແມ່ເພິ່ນໄປໂຮງໝໍອີກ. ຝາກໄປຕິດຕາມເພງບ່າວເຈັບ ຄິດວ່າຢູ່ຊ່ອງບ່າວຕຽງທອງ ບໍ່ແມ່ນເນາະ ຢູ່ຊ່ອງບ່າວເຈັບເອງເດີພີ່ນ້ອງເດີເນາະ. ແຕ່ບ່າວນົງກໍແຊໄປແລ້ວ ທາງເຟສ ທາງຢູທູບ. ອໍ ມາອັດກັນຂະໜາດແທ້. ໂອ້ຍ ໄດ້ເລື່ອງພີ່ນ້ອງເອີຍ ມາກໍແລ່ນນຳກົ້ນຢູ່. ປາໂທ້ ສາເລັງ ໂອ້ ມາແຕ່ໄຮ່ແຕ່ນາພີ່ນ້ອງເອີຍ. ປາໂທ້ ພີ່ນ້ອງເອີຍ ມາຄັກແທ້ ພີ່ນ້ອງເອີຍ ໜ້າກ້ອງຈີ້ໃສ່ໜ້າເລີຍ ເຫັນບໍ່? ຮະ ເຫັນຢູ່ບໍ່? ກ້ອງຈີ້ໃສ່ໜ້າເລີຍ ນ້ອງພິນນີ້ເນາະ. ໂອ້ ຈວດຈ້າ ບໍ່ໄດ້ຊື້ຫຍັງມາຝາກເລີຍເນາະ ບໍ່ໄດ້ຊື້ນ້ຳດື່ມຊ້ຳ. ເພິ່ນເຮັດ ຍໍຂຶ້ນຄົວມາແລ້ວ ເປັນຈັ່ງນີ້ເນາະ. ເນາະ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງເພຈເນາະ. ເພາະບ່າວນົງກະບໍ່ໄດ້ເຂົ້າມາວານນີ້ ມື້ຊືນກະເຂົ້າມາມີແຕ່ມອບເງິນໃຫ້ອ້າຍແດງເພຈເນາະ ແລ້ວກໍກັບ. ວານນີ້ບໍ່ໄດ້ເຂົ້າມາ ເພາະແມ່ເຖົ້າກະບໍ່ສະບາຍ ບ່າວນົງກະອຸກເພຈເນາະ. ບ່າວນົງກະເມື່ອຍ ບໍ່ໄດ້ພັກໄດ້ເຊົາຕອນນີ້ ກິນເຂົ້າມື້ລະຄາບເນາະ ກໍເລີຍວ່າຊິເຂົ້າໄປຫາ ເຂົ້າໄປຫານ້ອງເພິ່ນກ່ອນ ເປັນຈັ່ງໃດເນາະ. ເພິ່ນໄດ້ແລ້ວ ເພິ່ນເຮັດເຮືອນຄົວ ເປັນຈັ່ງໃດເນາະ. ຕໍ່ເຕີມໄມ້ທີ່ເຫຼືອກໍໄມ້ເກົ່າຫັ້ນແຫຼະເນາະ ໄມ້ເກົ່າທີ່ເຮືອນເກົ່າແດ່ ແລ້ວກໍໄມ້ໃໝ່ແດ່. ເພິ່ນຕໍ່ເຕີມກໍຖືວ່າຫຼັງໃຫຍ່ແລ້ວບາດນີ້ ຄືເປັນເນາະ ມາຕໍ່ ແຕ່ວ່ານ້ອງເພິ່ນຊິບໍ່ແອ້ມບໍ່ ຫຼືວ່າໃສ່ແບບນັ້ນບໍ່? ດີແທ້ກໍໃສ່ແບບນັ້ນກ່ອນເນາະ ເພາະວ່າໃຊ້ໄດ້ດົນເດ້ 20 ປີຍັງບໍ່ເປັນຫຍັງເດ້. ເພາະໃສ່ໄມ້ແປ້ນມັນຊິເປື້ອນຄືເກົ່າເນາະ ໂຕນີ້ກໍທົນຢູ່ ໄດ້ 20 ປີ ຫຼື 10 ປີແຫຼະ ເພາະເປັນເຮືອນຄົວເດ້. ແຕ່ວ່າແມ່ເພິ່ນຊິນອນຫັ້ນເດ້ ຫຼືວ່າເພິ່ນບໍ່ໃສ່ບໍ່ຫັ້ນນະ. ລົງມາ ຄາວດຽວຊິຖາມ. ໂອ້ ບໍ່ວ່າຕິບໍ່ແອ້ມໄມ້ແປ້ນ ໄມ່ໃຊ່ແອ້ມໄມ້ແປ້ນໄມ້ຫຍັງນະ ພີ່ນ້ອງເນາະ. ຖ້າວ່າພໍ່ແມ່ເພິ່ນຊິນອນນີ້ຕາມເບິ່ງ. ສະບາຍດີ ໂດຍ ບໍ່ໄດ້ແອ້ມບໍ່ໄມ້ແປ້ນ? ຫື? ຕົວໃດນີ້ບໍ່? ໂດຍ. ບໍ່ໄດ້ແອ້ມ ເຮັດເປັນນົກຊານເອົາ. ຮຸ່ງຢູ່ບໍ່? ຮຸ່ງ. ຫັ້ນນະ ນີ້ໆ ບໍ່ແອ້ມບໍ່ໄມ້ແປ້ນ ຫຼືປະນັ້ນເລີຍບໍ່? ບໍ່ ໄມ້ແປ້ນບໍ່ພໍ ບໍ່ໄດ້ແອ້ມ ປະເລີຍນັ້ນນະ. ບໍ່ພໍບໍ່? ບໍ່. ໄປ. ຮະ ເດ້ງອອກ. ເຫັນບໍ່ ຈົນເດ້ງອອກ. ຮະ? ໂອ້ຍ ແຕ່ລະສັບອ້າຍບໍ່ຈັກ. ມັນເຕັມເດ້. ຍັງໄງເນາະ ຕາມຄວາມເຊື່ອເພິ່ນເນາະ. ກໍແບບ ເວົ້າແລ້ວກໍແບບແມ່ເຖົ້າບ່າວນົງຫັ້ນແຫຼະ. ເອົາຜີປູ່ຍ່າຕາຍາຍ ຫຼືຜີຕາແຂະບໍ່ເຂົາວ່າ ຕາມຄວາມເຊື່ອຕອນນັ້ນ. ແຕ່ບ່າວນົງກະບໍ່ໃຫ້ນັບຖືນະ ຜີ ຄຳວ່າຜີແລ້ວມັນກະ ມັນບໍ່ດີແຫຼະ. ເອົາ ກະຮູ້ວ່າບໍ່ດີ ແຕ່ຊິເວົ້າລວມແລ້ວແບບ ແມ່ເຖົ້າໂຕມາຈຳມາຊວນອີ່ແມ່ ເພິ່ນແບບ ເພິ່ນສູງເດ້ ເພິ່ນໃຫຍ່ທີ່ສຸດ ແບບວ່າໃຫຍ່ແບບ ອີສັງບັກເບັງບໍ່ ອີສັງແຫຼະ ຕົ້ນຫັ້ນໃຫຍ່ເດ້ ອີ່ແມ່ວ່າໃຫຍ່ເດ້ ຕົ້ນແມ່ເຖົ້າ. ແບບໂຕໃດມັນຜິດ ຄັນພວກລູກມາເຮັດຜິດ ແບບວ່າຮ້າຍແມ່ຈັ່ງຊີ້ຈັ່ງຊັ້ນ ເພິ່ນກະຊິຊູນແມ່ ແລະຊິຮ້າຍຫຼານເບິດ. ພໍ່ກະຄືກັນ ພໍ່ຕອນພໍ່ຍັງ ບໍ່ດີຂະໜາດນັ້ນ ບໍ່ດີ. ບໍ່ແມ່ນວ່າບໍ່ດີ ຍ້ອນພວກຫຼານບໍ່ດີ ແບບ ໄດ້ໆ ເອົາ ແບບບໍ່ດີ ແບບຮ້າຍແມ່ ແບບເພິ່ນກະບໍ່ຖືກ ເພິ່ນກະຄິດແບບວ່າບໍ່ຄວນຮ້າຍແມ່ຕົວເອງຈັ່ງຊີ້ຈັ່ງຊັ້ນ ເພິ່ນກະຄິດຈັ່ງຊັ້ນ ກະເພິ່ນມາຊູນແລ້ວເພິ່ນຮ້າຍ. ໂດຍໆ ບໍ່ແມ່ນວ່າມັນບໍ່ດີເນາະ ອື່ນບໍ່ແມ່ນ. FC ກໍໜ້າຈະບໍ່ເຂົ້າໃຈເນາະ ຄືນ້ອງພິນເວົ້າ ເພາະວ່າແມ່ນ້ອງພິນ ພໍ່ນ້ອງພິນເປັນຮ່າງຊົງ ເອີ້ນວ່າຮ່າງຊົງຂອງຊົນເຜົ່າເພິ່ນຫັ້ນນະ. ໂດຍ. ແມ່ນບໍ່? ແມ່ນ. ຊົນເຜົ່າພາກະຕູນະ ເວົ້າເລື່ອງນັ້ນກະ ຄັນທາງໄທກໍໜ້າຈະຮູ້ວ່າຜີຕາໄຄ ຫຼືວ່າຜີອີຫຍັງເອີ້ນວ່າ ໝໍຢອກໝໍເຍົາຫັ້ນແຫຼະ ພີ່ນ້ອງເອີຍເນາະ. ຜີທຽມ. ແບບນັ້ນນະ ຜີພໍ່ແມ່ຕາຍໄປແລ້ວກໍມາສິງຫັ້ນນະ ມາຢູ່ນຳ ໂດຍ ບໍ່ໄປຜຸດໄປເກີດຫັ້ນນະ ພີ່ນ້ອງເນາະ. ເພາະວ່ານ້ອງເພິ່ນນັບຖືຜີ ຊົນເຜົ່າຜີເດ້. ໂດຍ ຊົນເຜົ່າຜີ. ເປັນນັບຖືຜີ ບໍ່ໄດ້ນັບຖືສາສະໜາພຸດເດ້ເນາະ. ແຕ່ວ່າເຂົ້າບໍ່ວັດກໍເຂົ້າ ນ້ອງເພິ່ນກໍຢາກເຂົ້າ ເຂົ້າ ແຕ່ວ່າໄດ້ ຄັນເຂົ້າວັດ ແຕ່ວ່າຍາດຕິພີ່ແຕ່ດຶກດຳບັນຫັ້ນແຫຼະ ເຂົານັບຖືຜີຫັ້ນນະ. ແຕ່ວ່າຄືນ້ອງນີ້ ຄືບ່າວນົງເວົ້າເນາະ ສິ່ງທີ່ດີທີ່ສຸດກໍຄືພະພຸດທະເຈົ້າ. ໂດຍ. ແມ່ນບໍ່? ແມ່ນ. ໄດ້ກິນເຂົ້າກິນນ້ຳ ເຮົາໄປເຮັດແນວກິນແນວຢາກໃຫ້ເພິ່ນ ກະນຳພະພຸດທະເຈົ້າຫັ້ນແຫຼະ. ໂດຍ. ນຳຜ້າເຫຼືອງ ຈັ່ງເພິ່ນຊິໄດ້ກິນ. ໂດຍ. ແລ້ວໄປເຄຍຢູ່ໃນໂລງ ໃຫ້ຕັ້ງໃຫ້ກິນນ້ຳຂາວນ້ຳແດງ ໃຫ້ກິນກໍກິນບໍ່ໄດ້. ໂດຍ. ຈັກບໍ່? ຖ້າວ່າຢາກໃຫ້ເພິ່ນໄດ້ບຸນກຸສົນ ຄືອ້າຍເວົ້າ ມີເງິນມີຄຳກະເຮັດ ຫຼືວ່າສ້າງອັນໃດກໍຕາມ ເອີ້ນວ່າຢູ່ວັດຢູ່ວາ ໂດຍ ເພິ່ນກໍຊິໄດ້ ຈັກບໍ່? ໂດຍ. ແຕ່ວ່ານ້ອງເພິ່ນກະ ແຕ່ສະໄໝນີ້ມັນກໍຊິເລື່ອນໆໄປແລ້ວພີ່ເນາະ ຈາກຖືສາສະໜາຜີ ມັນກໍຊິເລີ່ມມີພຸດແລ້ວບັດນີ້ເນາະ. ໂດຍ. ນ້ອງເພິ່ນກໍເຄີຍໄປເດ້ເທື່ອໜຶ່ງ ແຕ່ແມ່ເພິ່ນກໍຝັນນີ້ເດ້ ເພິ່ນເລົ່າມື້ນັ້ນເນາະ ແມ່ເພິ່ນຝັນຕອນນ້ອງໄປຫຍັງ ໄປແຕ່ງພາເຂົ້າໃຫ້ພໍ່ ພາເຂົ້າໃຫ້ພໍ່. ໂດຍ. ເປັນ ແຕ່ງກະເອີ້ນແບບວ່າພວກເອື້ອຍພວກນ້ອງ ບໍ່ ຜູ້ເສຍຊີວິດ ໃຫ້ພໍ່ເອີ້ນແບບກິນເຂົ້ານຳກັນ ກິນເຂົ້ານຳກັນ. ໂດຍ. ໄປໃຫ້ຄູບາອາຈານເພິ່ນສູດໃຫ້ເນາະ ກະແມ່ເພິ່ນຝັນວ່າພໍ່ເພິ່ນໄດ້ກິນ ແຕ່ວ່າແມ່ເພິ່ນບໍ່ໄດ້ໄປ ແມ່ນບໍ່? ໂດຍ ແມ່ບໍ່ໄດ້ໄປ. ກະເພິ່ນກະແນວນັ້ນ ຕາມຄວາມເຊື່ອ ແຕ່ວ່າດີບໍ່? ມັນບໍ່ດີເດີ. ໂດຍ. ຄື ແຕ່ວ່າທາງບ່າວນົງກໍບໍ່ໄດ້ລົບຫຼູ່ຕາມຄວາມເຊື່ອເພິ່ນ ພີ່ນ້ອງເນາະ. ຄວາມເຊື່ອຂອງນ້ອງກະແລ້ວແຕ່ຂອງນ້ອງເດີ. ໂດຍ. ວ່າດີບໍ່ ມັນກໍບໍ່ດີຫັ້ນນະ. ຄັນມັນດີ ເຮົາເຈັບເປັນ ເຮົາກໍບໍ່ໄດ້ໄປຫາໝໍຫັ້ນແຫຼະ ແມ່ນບໍ່? ໂດຍ. ເຈັບເປັນເຮົາຍັງໄດ້ໄປຫາໝໍຫັ້ນນະ ພີ່ນ້ອງເອີຍເນາະ. ມັນບໍ່ດີ ແຕ່ວ່າຕາມຄວາມເຊື່ອເພິ່ນ ເຮົາກໍບໍ່ລົບຫຼູ່. ເຂົ້າເລື່ອງກັນ ພີ່ນ້ອງເອີຍເນາະ. ໜີຈາກໂລກຄວາມເຊື່ອບັດນີ້. ມື້ໃດຊິຂຶ້ນບ້ານບັດ? ຍັງທັນຮູ້. ຍັງບໍ່ທັນມີເງິນບໍ່? ໂດຍ ຍັງທັນມີເງິນ. ແຕ່ວ່າຂຶ້ນເປັນພິທີຊື່ ໆ. ໂດຍ ຂຶ້ນສ່ຳມື້ວັນດີຊື່ໆ. ແຕ່ວ່າບໍ່ທັນຮູ້ວ່າຊິຂຶ້ນມື້ໃດ. ໂດຍ. ບໍ່ມີເງິນຈັກກີບ. ບໍ່ ໝົດເລີຍເຮັດເຮືອນນີ້ເນາະ. ໂດຍ. ເອົາເງິນຈຳນວນນັ້ນຕໍ່ເຕີມນີ້ເຫັນບໍ່ ເງິນທີ່ເຫຼືອ ຫຼືບໍ່ມີເງິນບັດນີ້. ໂດຍ. ອັນນີ້ຄັນວ່າຂຶ້ນເຮືອນກໍປະມານ 5-6 ລ້ານເນາະ. ນ້ອງເພິ່ນຂຶ້ນກໍປະມານນັ້ນແຫຼະ ຕາມຮີດຕາມຄອງ ຕາມສາສະໜາເພິ່ນນັ້ນແຫຼະ ເພິ່ນນະນັບຖືຜີຫັ້ນແຫຼະເນາະ. ແຕ່ເພິ່ນກໍບໍ່ໄດ້ຊື້ກິນຫຼາຍດອກ ແຕ່ວ່າມັນເປັນຮີດເປັນຄອງຫັ້ນນະ. ໂດຍ. ມັນຕ້ອງມີເນາະ. ໂດຍ ມັນຕ້ອງມີ. ກໍຄືງານດອງນ້ອງບອງບ່າວຕູນນັ້ນນະເນາະ ແຕ່ວ່າໂຕນີ້ມັນບໍ່ໄດ້ໃຫຍ່ປານນັ້ນ ເລັກໆນ້ອຍໆເນາະ. ໂດຍ. ແຕ່ວ່າເງິນກໍສ່ຳນັ້ນແຫຼະເນາະ. ແຕ່ວ່າບໍ່ຮູ້ວ່າມື້ໃດຊິຂຶ້ນເນາະ ຖ້າມີເງິນມື້ໃດກໍເພິ່ນຊິຂຶ້ນມື້ນັ້ນ. ໂດຍ. ຖ້າມີເງິນ 5 ລ້ານ 6 ລ້ານນີ້ 10,000 ເນາະ 10,000 ບາດ ເພິ່ນມີເພິ່ນກໍຊິໄດ້ຂຶ້ນ ຖ້າບໍ່ມີກໍເຮັດໃດ ກໍຂຶ້ນຢູ່ແບບນັ້ນເລີຍ. ແບບນັ້ນກໍບໍ່ໄດ້. ບໍ່ໄດ້ ຕ້ອງໄດ້ເຮັດ. ໂດຍ ແບບຊິຂຶ້ນນອນດົນກໍບໍ່ໄດ້. ປະມານເດືອນໜຶ່ງ. ນ້ອງປະມານບໍ່ໄດ້ ແບບນ້ອງກໍ ເຈັບຍາມໃດເຮັດຍາມນັ້ນ. ພີ່ນ້ອງເອີຍເນາະ ຄັນເພິ່ນເຕະຕ້ອງຍາມໃດກໍຕ້ອງໄດ້ເຮັດຫັ້ນນະ ບໍ່ແມ່ນວ່າຊິຂຶ້ນແລ້ວໆເລີຍເດ້ ເພາະຮີດເພິ່ນເປັນຮີດຜີເດ້ ມັນເຕະຕ້ອງເຮົາບໍ່ສຸກສະບາຍແມ່ນບໍ່? ໂດຍ. ກໍຖືວ່າໄດ້ເຮັດ ບໍ່ມີກໍຕ້ອງໄປກູ້ໄປຢືມໝູ່ແລ້ວບາດນີ້. ໂດຍ ແມ່ນບໍ່? ແມ່ນ. ຕ້ອງໄດ້ເຮັດ ເຫັນເນາະ. ຕ້ອງໄປຢືມໝູ່ກ່ອນ ແບບວ່າຢາກໃຫ້ມັນໄວນະ ແບບອີກຢ່າງຢ້ານວ່າເຮົາຊິເຈັບຫັ້ນນະ. ໂດຍ ບໍ່ຫຼາຍກະຊິຂຶ້ນກະຖ້າບ່າວຕຽງລົງມາ. ໂດຍ. ເພິ່ນມາແລ້ວຂຶ້ນເລີຍ. ບໍ່ໄດ້ຄືຫຍັງ. ກະບໍ່ຮູ້ກັນແຫຼະ ອ້າຍກະ ເພິ່ນຍັງມາແຕ່ລ່ອງແຈ້ງ ເພິ່ນເມື່ອຍເດ້ ເມື່ອຍແລ້ວເພິ່ນກໍຕ້ອງພາແມ່ເພິ່ນໄປໂຮງໝໍອີກ ປ່ຽນກັນກັບບ່າວລີເດ້. ອ້າຍກໍບໍ່ຮູ້ ຖ້າເພິ່ນມາມື້ໃດຈັ່ງວ່າກັນ. ໂດຍ. ຖ້າບໍ່ມີກໍໄປຢືມໝູ່ກ່ອນ ຖ້າເພິ່ນມາແລ້ວຢ້ານເພິ່ນເມືອກ່ອນເດ້. ໂດຍ. ສົມມຸດເພິ່ນເມືອກໍບໍ່ມີ ເພິ່ນຊິດົນໆເພິ່ນມາອີກ ບັດເຈົ້າກໍຖ້າບໍ່ໄດ້ເດ້ແມ່ນບໍ່ ຮີດຄອງ. ໂດຍ. ຕ້ອງໄປຢືມໝູ່ແຫຼະເວີຍ ກໍຂຶ້ນເປັນພິທີເອີຍເນາະ ກໍບໍ່ມີຫຍັງຫຼາຍດອກ ເງິນ 10,000. ນ້ອງກະວ່າຊິຖ້ານະບ່າວຕຽງລົງມາກ່ອນ ຄັນມັນດົນກະ ຢ່າງຮີດນ້ອງກະຊິປະດົນກະບໍ່ໄດ້. ກໍບໍ່ດົນດອກ ທິດໜ້ານີ້ແຫຼະ. ໂດຍ. ທິດໜ້າ ແຕ່ວ່າເຈົ້າຊິມີເງິນຢູ່ບໍ່ບັດນີ້ ຊິຂຶ້ນເຮືອນ ເປັນຫຍັງໄງເນາະ. ບໍ່ມີກໍຫາຢືມເງິນໝູ່. ຢືມເງິນເຂົາແຫຼະ ເພາະເປັນຮີດເປັນຄອງ. ໂດຍ. ພວກອ້າຍກໍຍອມແຫຼະ ໝົດແລ້ວເດ້ ສ່ຳນີ້ແຫຼະ. ໂດຍ ສ່ຳນີ້ນ້ອງກໍຂອບໃຈພວກອ້າຍຫຼາຍໆເລີຍ. ໂດຍ. ອ້າຍກໍຊ່ອຍສຸດໆແຫຼະເປັນເນາະ ສ່ຳຊິໄດ້ເຮືອນຫຼັງໜຶ່ງນ້ອຍໆ ທາງບ່າວນຸ່ງລະຫຼາຍທີ່ສຸດ ເຮືອນນ້ອງພິນເນາະ. ໂດຍ. ງົບສ້າງບ້ານນ້ອງພິນຫຼາຍທີ່ສຸດຄືບ່າວນຸ່ງເນາະ ຈົນໝົດຫຼາຍເຕີບ 200,000 200,000 ພຸ້ນແຫຼະ 200,000 ກວ່າ ຊິເຂົ້າ 300,000 ເນາະ ເຮືອນນ້ອງພິນ. ໂດຍ. ນ້ອຍໆ 100 ປາຍລ້ານ. 100 ປາຍລ້ານ. ຮະ ເປັນຄືນ້ອຍໆບໍ່? ຫຼາຍອີ່ຫຼີ. 100 ປາຍເດ້ ພີ່ນ້ອງ ຊິເຂົ້າ 300,000 200,000 200,000 ປາຍເນາະ ບໍ່ແມ່ນນ້ອຍໆ ສັງກະສີນີ້ ຊື້ເສົາ ຊື້ໄມ້ ຊື້ໄມ້ເຊີລາ ຊື້ວົງກົບ ປະຕູປ່ອງຢ້ຽມ ອັນນີ້ຖືວ່າງົບແບບປະຢັດແດ່ ຕົວນີ້ຖືວ່າໄມ້ຊື້ຖືກແດ່ນະ ຖ້າວ່າຊື້ຄືຢູ່ບ້ານນ້ອງກະເດີຍ ນ້ອງບອງ ນ້ອງສາລີນີ້ແພງ. ໂດຍ. ຢູ່ຫັ້ນ ໂອ້ ນ້ອງສາລີຍັງໝົດ 300,000 400,000 ພຸ້ນໃດ 400,000 ຈະເຂົ້າ 500,000. ໂດຍ. ບໍ່ແມ່ນນ້ອຍເດ້ ສາລີໃຫຍ່ເດ້ເຮືອນ ນີ້ແຫຼະ ຢາກເຂົ້າສ່ຳສອງຫຼັງເຈົ້າແຫຼະ ເຮືອນເພິ່ນຍາວ ຍາວເດ້ ໂມເດີນ ນັ້ນເດ້ເນາະ 12 ເສົາ ແມ່ນແລ້ວນີ້ ແຕ່ເຮືອນ ໂຊນເຮືອນນ້ອງຈັນທະນາເນາະ ມາຮອດໂຊນຕົວນີ້ເຈົ້າບໍ່? ໂດຍ. ຮອດພີ້ເລີຍເດ້ ແລ້ວມາຕໍ່ອີກ ເຮືອນຄົວອີກເຈົ້າບໍ່? ໂດຍ. ພີ້ແຫຼະ ຫ້ອງໜຶ່ງເຈົ້າອີກ ເຮືອນຄົວພຸ້ນເລີຍແລ້ວນີ້. ເອົາ ກະໃຫຍ່ກວ້າງຢູ່. ໂດຍ ຍາວ ມີແຕ່ບໍ່ທັນຮູ້ເນາະ. ໂດຍ. ພວກອ້າຍກໍບໍ່ໄດ້ສູ່ເຂົ້າມາພີ່ນ້ອງເນາະ ຖ້າມີເງິນ ຖ້າວ່າຢາກໄປຊື້ເຄື່ອງຊື້ຂອງ ຖ້າຮອດມື້ນັ້ນເດີ. ໂດຍ. ກະໂທຫາອ້າຍ ຖ້າອ້າຍວ່າງ ອ້າຍກໍຊິມາພານ້ອງໄປຊື້. ໂດຍ. ເດີ. ໂດຍ. ຖ້າບໍ່ວ່າງກໍອ້າຍຊິນັດວ່າ ມື້ອື່ນ ມື້ນັ້ນ ມື້ນີ້ເດີ. ໂດຍ. ແຕ່ຕ້ອງໂທວ່າ ຕ້ອງໂທກ່ອນເດີ ຊິໄປ. ໂດຍ. ເພາະອ້າຍຊິນັດເຈົ້າຕໍ່ວ່າ ມື້ນັ້ນມື້ນີ້ກໍໄປເລີຍ. ໂດຍ. ວ່າຊິໄປຊື້ໃຫ້ເນາະ ເພາະນ້ອງເພິ່ນກໍບໍ່ມີລົດ ມີຢູ່ລົດຖີບຫັ້ນແຫຼະ ຊິໄປຊື້ເຄື່ອງຊື້ຂອງຫັ້ນແຫຼະເດີ. ໂດຍ. ຊື້ກິນຊື້ຢາກ ນ້ຳມົງນ້ຳມັນບໍ່ວ່າດອກ ມີແຕ່ມີເງິນໄປຊື້ພໍ. ໂດຍ. ນ້ຳມັນທາງບ້ານນ້ອງເອງ ເປັນຫຍັງເນາະ ຊ່ອຍນ້ອງເພິ່ນໄດ້ເຮືອນໄດ້ຊານ ຫຼັງຈາກນີ້ກະພຸ້ນແຫຼະເນາະ ໄປເຮືອນນ້ອງບົວວັນ ທາງບ້ານນ້ອງກະກັບທີມງານໄປຊ່ອຍທາງນັ້ນ. ໂດຍ. ຈັກຊິໄດ້ຮອດໃສ ແຕ່ວ່າງົບທາງບ່າວນົງນີ້ຍັງເຫຼືອແຕ່ 1,090,000 ກີບ 90,000 ກີບ ໄດ້ແຕ່ເຫຼັກຕະປູ ທາງບ່າວຊາຍເພິ່ນແຫຼະທາງນັ້ນເນາະ ຫຼາຍສຸດກໍຄືທາງບ່າວຊາຍ ບໍ່ໄດ້ຊື້ຫຍັງມາຝາກ ຊື້ແຕ່ຂະໜົມຫັ້ນແຫຼະ ໄປແບ່ງກັນກັບນ້ອງຈັນທະນາເດີ. ໂດຍ. ມາເອົານີ້ ບໍ່ໄດ້ຊື້ຫຍັງ ວ່າຊິເຂົ້າໄປຊື້ຂອງກິນ ກະບໍ່ທັນເນາະ ເມື່ອຍ. ໂອ້ຍ ມາແຕ່ພຸ້ນກະ ມາເອົານີ້ ເປັນ ມາແຕ່ປາກເຊກະສັ່ນເລີຍ. ເອົາຂະໜົມນີ້ແຫຼະຊື້ໃຫ້ ເຮັດຈັ່ງໃດ ບໍ່ທັນ. ຂອບໃຈຫຼາຍໆເດີ ເນາະ ເອີຍ ອ້າຍ. ໄປແບ່ງໃຫ້ຫຼານແດ່ເດີ. ໂດຍ. ໄປພີ່ນ້ອງເອີຍ ເຂົ້າໄປກ່ອນ ຖາມສາວບຸນ ສາວບຸນມີເລີຍ. ໂອ້ ລືມຊື່ເນາະ ສາວທອງມີ ສາວທອງມີ ຫາສາວທອງມີ ເປັນຈັ່ງໃດສາວທອງມີ ບໍ່ເຈັບມາແຕ່ເຊົ້າ. ໂອ້ ນີ້ແບ່ງໃຫ້ຫຼານກິນ. ບໍ່ໄດ້ໄປໃສບໍ່? ພີ່ນ້ອງເອີຍ ສະບາຍດີເດີ. ໂດຍ ສະບາຍດີ. ໂປຣໂມດເພງຢູ່. ອ້າຍກໍເບິ່ງແລ້ວ ແຊໃຫ້ເດ້. ໂດຍ. ແຊໃຫ້ ກະຝາກ FC ເພິ່ນເນາະ ຝາກໄປຕິດຕາມ. ໂດຍ ສະບາຍດີ. ໂດຍ. ຝາກໄປຕິດຕາມເພງບ່າວເຈັບ ຄິດວ່າຢູ່ຊ່ອງບ່າວຕຽງທອງ ບໍ່ແມ່ນເນາະ ຢູ່ຊ່ອງບ່າວເຈັບເອງເດີພີ່ນ້ອງເດີເນາະ. ແຕ່ບ່າວນົງກໍແຊໄປແລ້ວ ທາງເຟສ ທາງຢູທູບ. ເປີດບໍ່ໄດ້ເດ້ນີ້ ຄັນເປີດຕິດເລີຍ. ເປີດກໍຕິດ ຢ່າວ່າເປີດເດ້. ແຮງອ້າຍກໍເຕືອນໄດ້ພີ່ນ້ອງ ໄປຈົດລິຂະສິດແລ້ວ. ຮະ? ວິດີໂອດຽວນຳເພື່ອນອອກ. ບໍ່ໄດ້ ມັນແດງ ຄັນວ່າແບ່ງໂຄສະນານີ້ໃຫ້ຢູ່ເນາະ. ແບ່ງໂຄສະນາ. ຄັນແບ່ງໃຫ້ ໃຫ້ຢູ່ແມ່ນບໍ່? ອັນນີ້ແດງເຮີນະບໍ່ໄດ້ ເລື່ອງແຄ່ນີ້ຢູ່ ແບ່ງກັນເນາະ. ແຕ່ວ່າແດງບໍ່ໄຫວເດ້ພີ່ນ້ອງ ໄປເລີຍໄດ້ ຊ່ອງບ່າວນົງເລີຍ ໄປເລີຍເທື່ອໜຶ່ງ. ມັນບໍ່ເປັນຫຍັງ ເຮົາຈົດຕົວນີ້ບໍ່ເປັນຫຍັງ. ບໍ່ເປັນຫຍັງບໍ່? ເປີດໄດ້ ແຕ່ວ່າມັນບໍ່ມີລາຍໄດ້ ມີລາຍໄດ້ສຳລັບຊ່ອງເຈົ້າ. ກໍບໍ່ເປັນຫຍັງດອກ. ຄິດວ່າມັນຊິເຂົ້າໄປຫາເຈົ້າກໍດີຄືກັນ ບໍ່ເຂົ້າຫາອ້າຍກໍເຂົ້າໄປຫາເຈົ້າເນາະ. ໂດຍ. ປັງໆເດີ. ແຕ່ວ່າມັນບໍ່ຜິດຕໍ່ຊ່ອງ ເຮົາລົງຕົວນີ້ບໍ່ຜິດ. ຜູ້ໃດຢາກລົງກໍໄດ້ ແຕ່ວ່າເຮົາບໍ່ໄດ້ຫຍັງ. ຢາກ cover cover ເຮັດຫຍັງກໍເຮັດ ແຕ່ມັນບໍ່ໄດ້ ບໍ່ໄດ້ເງິນ. ມັນແດງ ມັນແດງຊື່ໆ ເຮົານີ້ແຫຼະຊິໄດ້. ມັນແດງຊື່ ແດງຊື່ໆ ກໍແນ່ຢູ່ ຄັນແດງໄປຕິ ບໍ່ແດງຊື່. ອັນນີ້ບໍ່ໄດ້ລະເມີດຊຸມຊົນເດ້. ນີ້ເດ້ ແດງກັນບໍ່ນີ້ກະ ຊ່ອງເຮົາເອງນັ້ນແຫຼະ. ກໍບໍ່ໄດ້ເງິນເດ້ຄັນນັ້ນນະ. ບໍ່ໄດ້. ຊ່ອງເຈົ້າກໍບໍ່ໄດ້. ເອົາ ໃຜເປັນຜູ້ໄດ້? ໂອ້ ບໍລິສັດເກມເຮົາ ບໍລິສັດເກມເຮົາ. ກໍດີກັນ ຈັ່ງໄດ້ຫຼາຍ. ຈົດລິຂະສິດມັນກໍໄດ້ຫຼາຍ. ແຕ່ວ່າຢາກໄດ້ພຸ້ນແຫຼະ ລ້ານວິວ ແຕ່ວ່າຕອນນີ້ 1000. ໄປແລ້ວ ໄປບາບໄປບົນຢູ່ໃສກໍໄປແລ້ວບັດນີ້. ຕອນນີ້ຊົ່ວໂມງໜຶ່ງ 1000 ວິວ. ຊົ່ວໂມງ 1000 ວິວບໍ່ນີ້? ໂດຍ. ຄ່ອຍໄປຫັ້ນແຫຼະ. ຊ່ອງໄອ້ຕຽງນີ້ເປັນໝື່ນແລ້ວ. ຈັກແຫຼະ ສາມີວ່າຊິປ່ອຍຢູ່ຫັ້ນກໍຢ້ານເນາະ. ແມ່ນ ໃນຕົ້ນອ້າຍເພິ່ນເດ້ ທີ່ຈິງນະ ອ້າຍເພິ່ນກໍວ່າຕາມໃຈນ້ອງ ເພິ່ນໄດ້ເດ້ ແຕ່ວ່າເຮົານີ້ ເຮົາຄິດແລ້ວແບບວ່າຊ່ອງໜຶ່ງໄປເດ້. ກໍເລີຍໃຫ້ຕົ້ນອ້າຍເພິ່ນ ໄປຕາຍນຳເພງເຮົາເນາະ. ແມ່ນ ບໍ່ຄຸ້ມຄ່າເດ້. ອີ່ຫຼີຫັ້ນແຫຼະ. ເລີຍຄຸຍກັນວ່າອ້າຍ ແຕ່ວ່າກໍບໍ່ເປັນຫຍັງ ຄັນບໍ່ມີຫຍັງກໍຊ່ອງ ແຕ່ເຮົາກັນໄວ້ກ່ອນ. ກັນດີກວ່າແກ່ນະ. ເພາະວ່າຢູທູບດຽວນີ້ມັນອັນຕະລາຍໄປເລີຍເນາະ ເຮັດຫຍັງກໍຍາກ ຍາກໄປໝົດ ຖ່າຍຫຍັງກໍ ເຫັນເລັກໆນ້ອຍໆກໍບໍ່ໄດ້ດຽວນີ້. ແຕ່ກ່ອນນີ້ຄົນອື່ນຢ້ານເຮົາຖ່າຍ ດຽວນີ້ເຮົາຢ້ານເຂົາ ຄົນຖ່າຍຕ້ອງລະອຽດ. ເດັກນ້ອຍເດັກຫຍັງຂຶ້ນຂີ່ກັນກໍບໍ່ໄດ້ ຈັບໜ້ອຍໜຶ່ງກໍບໍ່ໄດ້. ຄືມື້ນັ້ນເຫັນບໍ່ ອ້າຍຖ່າຍ ອ້າຍຕັດອອກເບິ່ງຫຼາຍເດ້. ລູກສາວເຈົ້າແລ່ນຫັ້ນແລ່ນນີ້ເດ້ ຫຍອກກັນກໍບໍ່ໄດ້ນະ. ຖ້າວ່າເຮົາ ຜິດກັນອີກ. ບັດເຂົາເບິ່ງ AI ເບິ່ງວ່າເຮົາເດັກນ້ອຍຕີກັນ ຊິຕາຍບໍ່ໄດ້ແມ່ນ ກໍຫຍອກກັນ. ການເວົ້າການວ່ານີ້ກໍບໍ່ໄດ້ເດ້ ເວົ້າແຮງເກີນກໍບໍ່ໄດ້ ຄຳເວົ້າຄຳວ່າເຮົາ ແຜດເກີນກໍໃສ່ເດັກນ້ອຍກໍບໍ່ໄດ້ ຕ້ອງອ່ອນຫວານຫັ້ນນະ. ບາງຄັ້ງເຮົາຢາກຫຍອກເນາະ ໃຫ້ມີສີສັນນີ້ ກໍຖືວ່າເຮັດຄວາມຮຸນແຮງ. ໂດຍ. ໂອ້ ຍາກເນາະ. ນັ້ນກໍຄືບ່າວຕຽງເດ້ເນາະ ກໍໄປເລີຍສອງຕົວນັ້ນ. ຄັນບໍ່ຕຽງລະຮູ້ເບິດແຫຼະ ຍັງໂດນ. ນ້ອງເມກເພິ່ນກໍຮູ້ໝົດຫັ້ນນະ ແຕ່ມັນພາດບາດດຽວນະ ເພາະມັນເຮົາຊ້ຳໆ ຊ້ຳໆເດ້ ຊ້ຳໆເລີຍ ຖ່າຍເດັກນ້ອຍຫຼາຍເດ້ ເຮົາບໍ່ຖ່າຍເດັກນ້ອຍຊິຖ່າຍໃຜ? ການຊ່ວຍເຫຼືອຄົນກໍມີແຕ່ເດັກນ້ອຍ ແລ້ວກັບຄົນເຖົ້າ ເອົ້າ ຄົນຕາບອດ ຫູໜວກ ພິການ ແມ່ນບໍ່? ແມ່ນ. ຊິໄປຖ່າຍຄົນງາມໆ ງາມໆ ກໍບໍ່ເປັນໄປບໍ່ໄດ້. ຕາບອດຫຼາຍກໍບໍ່ໄດ້ອີກ ກໍຫັ້ນແຫຼະ. ເຮົາວ່າເຮົາດູຖູກເພິ່ນອີກ. ແນວໃດ ຢູທູບເດ້ນະ ຈັກຊິວ່າ ດີ ດີລໍຕິດແບບນີ້ກໍບໍ່ໄດ້ ແບບວ່າເຮົາດູຖູກແບບເກີນສິດຂອງເຂົາຫັ້ນນະ. ປັງໆ ນັ້ນແຫຼະ ໃຫ້ໄດ້ 100 ລ້ານວິວ. ຂໍລ້ານວິວນະ ຂໍລ້ານວິວ ບອກ 990,900 ພໍແຫຼະ. ບໍ່ຫຼາຍກໍມັນຈົບທຶນກໍພໍແລ້ວນະ. ລົງທຶນຫຼາຍເຕີບເດ້ພີ່ນ້ອງ ທຸ່ມເທຂະໜາດ ນ້ອງເມກອີ່ສັງກໍທຸ່ມເທໝົດເດ້. ກໍຝາກໃຫ້ເດີພີ່ນ້ອງເດີເນາະ ຝາກກຳລັງໃຈໃຫ້ທາງນ້ອງເພິ່ນແດ່ ເພາະອີ່ຕົນພີ່ນ້ອງເນາະ ວ່ານ້ອງເຫັນແລ້ວກໍ ໂອ້ຍ ເຮັດຂະໜາດ ທຸ່ມເທຂະໜາດນະ ແບບເອົາຈິງເອົາຈັງອີ່ຫຼີໃດ໋ເນາະ. ເພິ່ນເຮັດເພງນີ້ໃດ໋ ເພາະວ່າບ່າວນົງກໍບໍ່ໄດ້ໄປມື້ນັ້ນ ເພາະບ່າວນົງກໍໄປຮັບເງິນມື້ນັ້ນນະ ກໍເລີຍວ່ານ້ອງເພິ່ນແຊັດມາວ່າໄປເດີ ໄປຮ່ວມງານນຳກັນນະ ຖ່າຍຄລິບ MV ຫັ້ນແຫຼະ ແຕ່ບ່າວນົງກໍໄປຮັບເງິນຜົນກະທົບຫັ້ນແຫຼະ ກໍເລີຍບໍ່ໄດ້ໄປ ໄປແຈ້ງນ້ອງເພິ່ນ. ເຫັນແຫຼະ ພໍອ້າຍອານົງກໍຍັງດີ ມີແຕ່ໝໍພອນກັບພໍ່ບ່າວນົງເອງເນາະ. ໝໍພອນເພິ່ນກະເຮັດດິນຢູ່ໃນເຮືອນຫັ້ນແຫຼະ ເຮືອນບ່າວນົງເອງຫັ້ນແຫຼະ ຫຼັງກະລາງອີ່ສັງ ບ່ອນດຽວໝົດ. ມີແຕ່ຝາກໄປຕິດຕາມເນາະ ໃຫ້ແຊກັນຫຼາຍໆ ພໍໄດ້ ບໍ່ຢາກຟັງກໍເປີດໄວ້ເນາະ. ກໍຍັງມີເຮັດ ວຽກ ແຕ່ມ່ວນເນາະ ສຽງວ່າເຈັບມ່ວນເດ້ກັບຈັນທະພອນເພິ່ນ ແຕ່ວ່ານີ້ບໍ່ເວົ້າແລ້ວ ນັກຮ້ອງ ສະບາຍດີນີ້ ອາສາສະໝັກ ຫຼາຍລ້ານວິວແລ້ວເພິ່ນເນາະ. ກໍຖືວ່າປະສົບຜົນສຳເລັດ ແຕ່ວ່າເພິ່ນຍັງ ແຕ່ເຂົາປະສົບຜົນສຳເລັດແລ້ວເນາະ. ແມ່ນ ແຕ່ງໃຫ້ເຂົານະ ເບື້ອງຫຼັງເດ້ ຜູ້ເບື້ອງຫຼັງຊື່ໆ ເປັນໃດ ໝົດເທົ່ານັ້ນແຫຼະ. ນີ້ມາອີກແລ້ວ. ຈະມາແກ້ຢູ່ນີ້ເດີ ເທື່ອສອງອ້າຍອານົງ ໄປແລ້ວເນາະ. ມີແຕ່ມື້ອື່ນເດີ ຖ້າວ່າ ໂດຍ ບາງທີວ່າງໆຊິມາ ຖ້າວ່າເຂົາມາກ່ອນ ອ້າຍບໍ່ໄດ້ມາ ມີແຕ່ໃຫ້ເຂົາຖອກຢູ່ນີ້ເດີ ໂດຍ ແຮ່ຊາຍເດີ. ໂດຍ. ທີ່ອ້າຍຂົນແຕ່ປູນມາໄວ້ໃຫ້ ຖ້າເພິ່ນວ່າງມື້ໃດກະໃຫ້ເພິ່ນເຮັດເລີຍ. ໂດຍ. ເພາະອ້າຍກໍບໍ່ຮູ້ວ່າຊິເຂົ້າມາຕອນໃດຕອນໃດນະ. ໂດຍ. ເພາະທາງແມ່ເຖົ້າເພິ່ນກໍບໍ່ສະບາຍແຫຼະ. ໂດຍ. ບາງຄັ້ງບາງຄາວເຮົາກໍບໍ່ໄດ້ມາ ກໍຢ້ານບໍ່ທັນ ມີແຕ່ອັບເດດນັ້ນແຫຼະ. ໂດຍ. ແຕ່ວ່າແຈ້ງນຳ ແຈ້ງແລ້ວເນາະ ແຈ້ງທາງພະອາຈານເພິ່ນແລ້ວ ມີແຕ່ຄ່າສ້າງ 3 ລ້ານ ເພິ່ນຊິເຮັດເທຮອບເລີຍ 3 ລ້ານ ແຕ່ວ່າເທມື້ດຽວແລ້ວດອກ ເພິ່ນມີໂມ່ ມີໂມ່ບໍ່ ມີສັງເພິ່ນ? ໂດຍ ເພິ່ນວ່າຊິໃສ່ໂມ່ ຖ້າມື້ໃດຮອດ ມື້ດຽວກໍແລ້ວ ລົງເຮັດມື້ນັ້ນ. ຖ້າມື້ໃດເພິ່ນຊິເທກໍບອກອ້າຍ ອ້າຍກໍມາເລີຍ. ໂດຍ. ຖ້າວ່າມາບໍ່ທັນຕອນເຊົ້າກັບຕອນແລງ ຕ້ອງໄດ້ມາພີ່ນ້ອງເນາະ. ໂດຍ. ລະວັງໃຫ້ເດ້ ມືກ້ອງ ມືກ້ອງເຮົາກໍໄດ້ ຢູ່ດີໆຕິ ຢູ່ນຳເອື້ອຍ. ລູກສາວກໍໄດ້ ສະໝັກເລີຍ ສະໝັກເຕັມໆ ຮຽບຮ້ອຍ. ໂອ້ ສະໝັກອີກແລ້ວ ບໍ່ ອັນດັບທີເທົ່າໃດລະ? ອັນດັບ ມີ 84 ເພງລວມທັງໝົດທີ່ເຂົາເຈົ້າສະໝັກມາ ບໍ່ຮູ້ວ່າເຮົາຕິດອັນດັບເທົ່າໃດເລີຍ. ໜ້າຊິອັນດັບ 100 ກ່ອນວ່າຈັກ. ເບິ່ງກ່ອນ. ກຳລັງປ່ອຍມື້ໜຶ່ງເວີຍ ຊິໃຫ້ມັນ ໂອ້ ໃຈຮ້ອນເດີນະ ພີ່ນ້ອງເອີຍ. ເບິ່ງເດີ ເບິ່ງເດີ ເບິ່ງອັນດັບກ່ອນ. ພໍເພິ່ນໂປຣໂມດນີ້ ຕິເພິ່ນໄດ້ ເພິ່ນຕັ້ງໃຈຂະໜາດເດ້ ເພງນີ້ ເບົາເຈັບຕັ້ງໃຈຂະໜາດ ເພິ່ນໂປຣໂມດຈົນເດືອນເດ້ ໂປຣໂມດເພງເພິ່ນ. ອັນດັບ 69 ເລີຍ. ໂອ້ 69 ໂອ້ 69 ແລ້ວ. ຈາກ 84 69 ຄົນອື່ນເຂົາລົງເປັນສອງສາມເດືອນນະ ແຕ່ວ່າເຂົາບໍ່ເບິ່ງນະ. ແຊຫຼາຍເດ້ ຄົນແຊຫຼາຍ ຄັນມັນຊິດັນປະມານ 3 ມື້ 4 ມື້ນີ້ແຫຼະ. ເດືອນໄປ ເດືອນຂຶ້ນ ເດືອນຂຶ້ນໄປແລ້ວບໍ່ໄດ້ແລ້ວ ສ່ຳນັ້ນຈົບແລ້ວ. ເດືອນລົງມານີ້ໄດ້ ເດືອນຂຶ້ນໄປຈົບເລີຍ. ຄັນຢາກໄດ້ວິວ ຊື້ສີ່ຫ້າໜ່ວຍ ຊື້ໂທ ໂທລະສັບ ໂທລະສັບຊື້ເລີຍ 1000 ໜ່ວຍ ເປີດ. ຍອມແຫຼະ. ໂອເຄພີ່ນ້ອງເນາະ ຄລິບນີ້ບ່າວລົງກະຊິເດີນທາງກັບກ່ອນ ເພາະມາຢ້ຽມມາຢາມ ກໍຄິດວ່າບໍ່ໄດ້ເຈີດອກທາງນ້ອງໆເພິ່ນ ເພາະວ່າບໍ່ຮູ້ນະ ເພາະວ່າບໍ່ໄດ້ມານຳກັນ ບ່າວນົງບໍ່ໄດ້ມານຳນ້ອງໆ ກໍເປັນທິດໄດ້ພີ່ນ້ອງເນາະ ບໍ່ໄດ້ມາກັບນ້ອງເມກ ບ່າວເຈັບ ກໍເປັນທິດແລ້ວ ທີ່ຫາຍໜ້າຫາຍຕາ ກໍບໍ່ໄດ້ ບ່າວນົງຫັ້ນສະບາຍດີຢູ່ພີ່ນ້ອງເນາະ ແຕ່ວ່າແມ່ເຖົ້າບໍ່ສະບາຍ. ໂດຍ. ແຕ່ວ່າຄົນຊິບໍ່ສະບາຍຕໍ່ໄປກໍຄືບ່າວນົງອີກບາດນີ້ ບໍ່ໄດ້ພັກເດ້. ໂດຍ. ພີ່ນ້ອງເອີຍເນາະ ບໍ່ໄດ້ພັກເລີຍ ນອນກໍ 1 ໂມງ 2 ໂມງ ຂີ່ລົດຂັບໝົດມື້ໝົດຄືນ ເພິ່ນວ່າ ຂີ່ໄປຂີ່ມາແຫຼະ ແລ່ນຫັ້ນແລ່ນນີ້ ຊື້ລົດມາຂີ່ອີ່ຫຼີ ຈັກບໍ່ ຊື້ວ່າເອົາມາໄປເບິ່ງສຳບາຍຄົນເຈັບຄົນເປັນ ກໍ ໂອ້ຍ ພີ່ນ້ອງເອີຍເນາະ ຄົນເງິນຄົນຄຳມາຄະແນ ມີແຕ່ຄົນແນວເຈັບແນວເປັນແນວອຸກຫັ້ນແຫຼະ ບ່າວນົງກໍ ໂອເຄພີ່ນ້ອງເນາະ ຄລິບນີ້ມັນກະຊິຈົບທີ່ນີ້ກ່ອນເດີພີ່ນ້ອງເດີເນາະ ຂໍໃຫ້ FC ແລະຜູ້ໃຫຍ່ໃຈບຸນທຸກໆທ່ານເນາະ ຢູ່ດີມີແຮງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີ ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງເອີຍ ໄປ ບາຍບາຍ.